ນເສນ ປັດຈຸບັນກໍຢູ່ໃນສະຖອງ ແຂວງນະຄອນຫຼວງວຽງຈັນແຫຼະ. ກ່ອນໜ້າກໍເຮັດໄຮ່ເຮັດສວນ ລາຍໄດ້ແຕ່ລະມື້ມັນກໍບໍ່ປົກກະຕິ ເຮັດໄຮ່ເຮັດສວນໝົດປີເຮົາກໍຍັງກໍໄດ້ໜ້ອຍຊີ້ນະ. ແຕ່ກ່ອນນີ້ ແຕ່ປີ 2019 ນີ້ນະ ລ້ຽງແຕ່ພັນດຽວ. ຫຼັງທີ່ເຮົາມານີ້ແລ້ວ ເຮົາຈັ່ງຢືມເງິນມາ ແລ້ວຈັ່ງຄິດຂະຫຍາຍໄປ. ຕອນນັ້ນລ້ຽງແຕ່ພັນດຽວ ໜອງກໍບໍ່ມີ. ທຳອິດນີ້ກໍຫຍຸ້ງຍາກຢູ່ ທຳອິດຍັງບໍ່ລຶ້ງ ຍັງບໍ່ຮູ້ເນາະ ຍັງບໍ່ຮູ້ອີ່ຫຍັງ. ລ້ຽງຕໍ່ໄປຊຸດສອງຊຸດ ແລ້ວກໍເຮົາກໍຮັກອາຊີບຂອງເຮົາ ເລີຍຢືມເງິນໂຕນີ້ກໍຂະຫຍາຍ ກໍຊື້ອາຫານເກືອປາແດ່ ແລ້ວກໍອັນເກືອໄກ່ແດ່ ຂະຫຍາຍອັນອື່ນ ມັນມີຫຼາຍຢ່າງຊີ້ນະ. ເພາະວ່າທຶນບໍ່ພໍ ຊິໄດ້ຢືມເງິນຈາກສະຖາບັນໂຊກໄຊ. ຂັ້ນຕອນທຳອິດກໍວ່າຍິນເຂົາຟັງ ເຂົາວ່າກໍວ່າງ່າຍໆຢູ່ ແຕ່ຫຼັງຈາກເຮົາຮູ້ວ່າເຮັດນີ້ເຮັດນັ້ນ ເອກະສານຫຍັງກັບຫຍັງລະພ້ອມ ແລ້ວກໍບໍ່ຍາກຕອນທຳອິດ ເພາະວ່າເຮົາບໍ່ຮູ້ ເຮົາບໍ່ເຄີຍຢືມຈັກເທື່ອ.